ສະບາຍດີ ສະບາຍດີບັນດາທ່ານຜູ້ຊົມ. ມື້ນີ້ຂ້າພະເຈົ້າກໍເຈີບັນຫາອີກແລ້ວ. ບັນຫາທີ່ຂ້າພະເຈົ້າເຈີໃນມື້ນີ້ກໍຄືຢາ. ນີ້ຄືຢາເບັນດ້າ 500 ຢາຂ້າແມ່ທ້ອງເນາະ. ມື້ວານນີ້ຕອນປະມານ 3 ໂມງ 3 ໂມງເຢັນ ຂ້າພະເຈົ້າໄດ້ໄປຊື້ຢາຂ້າແມ່ທ້ອງ 1 ກຳ. ແຕ່ບັນຫາຂອງຢາຂ້າແມ່ທ້ອງທີ່ຂ້າພະເຈົ້າເຈີໃນວັນນີ້ກໍຄື ຫຼັງຈາກທີ່ຂ້າພະເຈົ້າຊື້ມານັ້ນກໍຄືກຳເປົ່າ ບໍ່ມີຢາເນາະ ບໍ່ມີຢາ. ອັນນີ້ກຳເປົ່າ ແລ້ວຢູ່ໃນກຳຈະມີພຽງແຕ່ຄຳແນະນຳ. ນີ້ຄືຄຳແນະນຳທີ່ຢູ່ໃນກ່ອງຢາທີ່ຂ້າພະເຈົ້າຊື້ມານັ້ນ. ອັນນີ້ກໍເປັນບັນຫາທີ່ພົບຢູ່ເລື້ອຍ. ໃນຫວ່າງທີ່ແລ້ວ ຂ້າພະເຈົ້າກໍເຄີຍເຈີຢາ ຊື້ມາຈາກຮ້ານຂາຍຢາ ແຕ່ໝົດຄຸນນະພາບ ເອົາມານຳໃຊ້ບໍ່ໄດ້. ລາຄາຂອງຢາກໍບໍ່ໄດ້ແພງພໍເທົ່າໃດ. ບາງຮ້ານກໍຈະຂາຍຖືກ ບາງຮ້ານກໍຈະຂາຍແພງ. ສຳລັບເບັນດ້າ ເບັນດ້າຂອງຮ້ານໂຕທີ່ຂ້າພະເຈົ້າຊື້ນີ້ ກັບໜຶ່ງ 7000 ກີບ ແລະ ຢູ່ໃນກັບເຄີຍຊື້ມີແຕ່ໜຶ່ງເມັດເທົ່ານັ້ນ. ອັນນີ້ຄືບັນຫາທີ່ຂ້າພະເຈົ້າເຈີໃນວັນນີ້ນີ້. ແລ້ວຂ້າພະເຈົ້າກໍຈະໄປຖາມຄືນວ່າຮ້ານທີ່ຂ້າພະເຈົ້າໄປຊື້ຢານີ້ເປັນແນວໃດ? ຢູ່ໃນກັບຄືວ່າມີແຕ່ກັບເປົ່າເນາະ. ໃຫ້ທາງຮ້ານອະທິບາຍໃຫ້ ຫຼືວ່າຂ້າພະເຈົ້າກໍບໍ່ໄດ້ເອົາຜິດເອົາໃຜເນາະ ຈະໄປຖາມວ່າຢານີ້ເປັນແນວໃດ? ມາຈາກບໍລິສັດບໍ? ມາຈາກໂຮງງານບໍ? ຫຼືວ່າທາງບົກຜ່ອງຈາກຮ້ານເອງ? ແລະ ຂ້າພະເຈົ້າກໍບົກຜ່ອງອີກ ເນື່ອງຈາກວ່າຊື້ຢາມາແລ້ວບໍ່ໄດ້ກວດເບິ່ງ ເພາະວ່າຢານີ້ຕ້ອງກິນແຕ່ຕອນເຊົ້າເນາະ. ຫຼັງຈາກຕື່ນເຊົ້າມາແລ້ວ ຂ້າພະເຈົ້າມາເປີດເບິ່ງກ່ອງຢາ ກໍມີພຽງແຕ່ກ່ອງຢາເກົ່າ. ຖາມລູກໆຫຼານໆ ໄທເຮືອນນີ້ກໍບໍ່ມີໃຜເຫັນ ບໍ່ມີໃຜໄດ້ກວນ ເພາະວ່າຂ້າພະເຈົ້າໄດ້ເກັບມ້ຽນໄວ້ຢູ່ໃນຕູ້ເຢັນເນາະ. ເອົາ ຕິດຕາມກັນເບິ່ງເນາະ. ປ່ຽນມາໄດ້ເນາະ ຈະແກະກ່ອງໃຫ້ເບິ່ງ. ອັນນີ້ຄືເມັດຢາ ເມັດຢາເບັນດ້າເນາະ ເມັດຢາ. ທາງຮ້ານເພິ່ນກໍແນະນຳວ່າ ບາງເທື່ອກໍມີຫຼາຍໆຄັ້ງ ບາງເທື່ອອາດຈະເປັນວ່າຢາຫຼຸດອອກຈາກກ່ອງຢາ. ເພິ່ນກໍບໍ່ໄດ້ເວົ້າຫຍັງຫຼາຍເນາະ ເພິ່ນກໍວ່າ ໂອ້ ຂໍໂທດເດີອ້າຍເດີ ບາງເທື່ອຢາຫຼຸດອອກຈາກກ່ອງ ແລ້ວກໍເອົາກ່ອງໃໝ່ໃຫ້ຂ້າພະເຈົ້າ. ອັນນີ້ກໍຂໍຊົມເຊີຍນຳທາງຮ້ານເນາະ ທີ່ໃຫ້ບໍລິການທີ່ເໝາະສົມ ແລະ ຂ້າພະເຈົ້າກໍບໍ່ໄດ້ຕັ້ງໃຈວ່າຈະໄປທວງເອົາຢາຕື່ມ ພໍພຽງແຕ່ຂ້າພະເຈົ້າຈະໄປຖາມວ່າ ເຫດຜົນອັນໃດມັນຈຶ່ງບໍ່ມີຢາຢູ່ໃນເນາະ. ແຕ່ທາງຮ້ານກໍສະແດງຄວາມຂໍໂທດຂໍອະໄພ ແລ້ວເອົາຢາກ່ອງໃໝ່ໃຫ້ຂ້າພະເຈົ້າເນາະ. ແຕ່ມື້ນີ້ອາດຈະບໍ່ໄດ້ກິນ ເພາະວ່າຂ້າພະເຈົ້າໄດ້ຮັບປະທານອາຫານເຊົ້າແລ້ວເນາະ ກິນເຂົ້າເຊົ້າແລ້ວ. ສະນັ້ນຈຶ່ງຕ້ອງແຈ້ງໃຫ້ເຕືອນສະຕິ ເປັນການເຕືອນສະຕິໃຫ້ບັນດາທ່ານຜູ້ຊົມຜູ້ໃຊ້ ໃຫ້ລະມັດລະວັງໃນການສຸມໃຊ້ຢາ ທີ່ໄປຊື້ຢາຈາກຮ້ານ ກໍໃຫ້ເບິ່ງແດ່ ອາດຈະເປັນອາຍຸຂອງຢາ ວັນໝົດອາຍຸຂອງຢາ ຫຼືວ່າກ່ອງຢາບາງກ່ອງອາດຈະບໍ່ມີຢາ. ອັນນີ້ກໍບໍ່ໄດ້ໂທດທາງໃດເນາະ ມັນອາດຈະເປັນຄວາມຜິດພາດຂອງຕົວເອງບໍ ບົກຜ່ອງຈາກຕົວເອງບໍ ຫຼືວ່າທາງຮ້ານບໍ ອັນນີ້ເຮົາກໍປາສະຈາກບໍ່ໄດ້ເນາະ. ເອົາ ສະແດງຄວາມຂອບໃຈເດີບັນດາທ່ານຜູ້ຊົມເນາະ. ຂໍຈົບພຽງເທົ່ານີ້ກ່ອນເນາະ ຂໍລາທ່ານຜູ້ຊົມໄປ.